ໂອເຄທຸກຄົນ ດຽວເຮົາມາລົມກັນໃນຫົວຂໍ້ສະພາບຄ່ອງຂອງບິດຄອຍເນາະ. ເຮົາຢູ່ໃນລາຍການຂອງອະນຸບານການເງິນແບບບິດຄອຍ. ເຮົາເວົ້າເລື່ອງສະພາບຄ່ອງຂອງບິດຄອຍວ່າທຸກຄົນ ນອກຈາກວ່າບິດຄອຍມັນມີຄວາມສາມາດຕ່າງໆເນາະ, ນອກຈາກວ່າເຮົາຊິຮັກສາມູນຄ່າເຮົາໄດ້ແລ້ວ ຫຼືວ່າສະສົມນ້ຳພັກນ້ຳແຮງເຮົາ ຫຼືວ່າໃນການເກັບອອມຂະໜາດນ້ອຍເນາະ, ເຮົາມີ 5 ມີ 10 ເຮົາກະເກັບອອມໄປທີລະໜ້ອຍໄດ້, ມັນສາມາດຊິຮັກສານ້ຳພັກນ້ຳແຮງເຮົາໄວ້ເນາະ. ເຮົາມາເວົ້າເລື່ອງສະພາບຄ່ອງຂອງມັນເນາະ. ສະພາບຄ່ອງຂອງມັນຄືມັນຊິມີສະພາບຄ່ອງທີ່ສູງກວ່າສິນຊັບອັນອື່ນເນາະ. ສິນຊັບອັນອື່ນ ເຊັ່ນວ່າ ຄຳ ທີ່ດິນ ຫຍັງຕ່າງໆ ຫຼືວ່າເຮືອນ ຫຼືວ່າອັນອື່ນທີ່ເຮົາເອົາໄປເກັບເປັນ store value ເນາະ. ຄວາມໝາຍວ່າເມື່ອຊິຄອນເວີດສິນຊັບເຫຼົ່ານັ້ນ ແອັດເຊັດເຫຼົ່ານັ້ນ ກັບມາເປັນເງິນສົດຄືນເນາະ, ມັນຈະໃຊ້ເວລາ ຫຼືວ່າແກັບມັນຄ່ອນຂ້າງສູງ, ຖ້າເປັນດິນແຮ່ງໃຊ້ເວລາເນາະ. ແຕ່ຖ້າບິດຄອຍນີ້ ເຮົາມີ 5 ມີ 10 ພັນກີບນະ ຕົວຢ່າງວ່າ ເຮົາສາມາດຊື້ບິດຄອຍ ຫຼືວ່າຂາຍບິດຄອຍໄດ້ເລີຍເນາະ, ແລ້ວກໍໂອນເຂົ້າໃນກະເປົາເຮົາເນາະ. ໃນການຊິຄອນເວີດແຕ່ລະເທື່ອມັນໃຊ້ເວລາໜ້ອຍ, ແຕ່ຖ້າເຮົາມາເກັບໄວ້ໃນໂຄວອເລັດເຮົາເອງ ກໍອາດຈະໂອນເຂົ້າໄປຂາຍຢູ່ໃນເອັກເຊນ ກໍຊິປະມານ 10 ນາທີ 10 ກວ່ານາທີເນາະ ປະມານນີ້. ກໍຄືມັນສະດວກວ່າຊັ້ນຊະ ແລ້ວກໍມັນຄອນເວີດງ່າຍ. ອັນນີ້ຄືສະພາບຄ່ອງຂອງ BTC ເນາະ. ແລ້ວກະມັນຮັກສາງ່າຍເນາະ, ມັນຖືໄປບ່ອນອື່ນໄດ້ງ່າຍໆວ່າຊັ້ນຊະ, ມັນບໍ່ຄືສິນຊັບອັນອື່ນ ຖ້າວ່າມັນເກີດຫຍັງຂຶ້ນ. ໂອເຄ ອັນນີ້ຄືເຮົາມາລົມກັນໃນຫົວຂໍ້ສັ້ນໆເນາະ ວ່າສະພາບຄ່ອງຂອງ BTC ນະ. ໄປລະທຸກຄົນ ບາຍບາຍ.